ມາກິນ KFC ໃນເວີຊັນຄົນໂສດເນາະ. ມື້ນີ້ກະເຊັ່ນເກົ່າເຊັ່ນເຄີຍ ມາຜູ້ດຽວເນາະ ຢາກກິນ KFC ກະຂີ່ລົດມາຈອດໄວ້ຢູ່ຝັ່ງລາວເນາະ. ຖ້າເອົາລົດຂ້າມໄປເອງມັນຈະແພງ ກະເລີຍເລືອກທີ່ຈະຂີ່ລົດເມດີກວ່າເນາະ ເພາະວ່າຄ່າລົດກະແມ່ນ 30 ບາດເນາະ ຂາໄປເນາະ. ຫຼັງຈາກນັ້ນກໍຊື້ປີ້ແລ້ວກໍຂຶ້ນລົດມາເລີຍເນາະ. ກໍໃຊ້ເວລາບໍ່ດົນ ຂ້າມນ້ຳຂອງບໍ່ຮອດ 10 ນາທີ ກໍເດີນທາງມາຮອດຝັ່ງໄທ. ຊີວິດຄົນໂສດກໍຈັ່ງຊີ້ເນາະ ຢາກໄປໃສກໍໄປຕາມໃຈ ບໍ່ຕ້ອງເປັນຫ່ວງອີ່ຫຍັງເລີຍ. ຢາກກິນຫຍັງກໍໄປ ຢາກກິນຫຍັງກໍຊື້ກິນ. ຫຼັງຈາກນັ້ນກໍກັອບປີ້ 10 ບາດ ແລ້ວກໍຂ້າມ ຕມ ມາເນາະ. ຫຼັງຈາກນັ້ນເຮົາກໍຈະມາຂີ່ວິນມໍເຕີໄຊເນາະ. ອັນນີ້ກໍຈະເປັນຝັ່ງໜອງຄາຍເນາະ ເປັນໜ້າດ່ານ. ກໍຂີ່ວິນມໍເຕີໄຊມາ KFC ປຕທ ຢູ່ໃກ້ໆ ຢູ່ໜ້າດ່ານເລີຍ ບໍ່ໄກບໍ່ໄກ. ຂີ່ມາຮອດ KFC ຫຼັງຈາກນັ້ນກໍສັ່ງ ເພາະວ່າມື້ນີ້ເພິ່ນມີໂປວັນພະຫັດເນາະ ໜຶ່ງແຖມໜຶ່ງໄດ້ 21 ຕ່ອນຈຸກໆເນາະ. ອັນນີ້ກໍສັ່ງມາເລີຍ ກິນຜູ້ດຽວແບບຈຸກໆ ແລ້ວກໍສັ່ງພວກສະຫຼັດມາເພີ່ມ ແລ້ວກໍອີ່ຫຍັງກໍອັນນີ້ ໂລອີ່ຫຍັງສັກຢ່າງນີ້ແຫຼະ. ຫຼັງຈາກນັ້ນເຮົາໄດ້ມາແລ້ວ ກະກິນມຸມມຳ ມຸມມຳ ມຸມມຳ ມຸມມຳເນາະ. ຮູ້ສຶກວ່າຢາກ ກໍເລີຍມາ ທີ່ມາຄົນດຽວບໍ່ແມ່ນຫຍັງເລີຍ ບໍ່ມີໃຜມານຳທຸກຄົນ ບໍ່ມີໃຜຫຼິ້ນນຳຫັ້ນນະ. ກໍຄືວ່າແຫຼະ ເຮົາໂສດແດ່ ກໍຢາກໄປໃສກໍໄປ ແບບບໍ່ຕ້ອງຫ່ວງໜ້າຫ່ວງຫຼັງເນາະ ຫ່ວງໜ້າຫ່ວງຫຼັງເນາະ ຢາກໄປໃສກໍໄປເລີຍຊີ້ນະ. ຫຼັງຈາກນັ້ນເຮົາກໍມາກິນຕົວນີ້ ອັນນີ້ບໍ່ເຄີຍກິນເນາະ ມາ KFC ບໍ່ເຄີຍກິນ ກໍເລີຍສັ່ງມາກິນລອງເບິ່ງ. ແຊບເນາະ ມັນເປັນແບບເອົາແປ້ງແລ້ວກໍມາຫໍ່ໄກ່ໃສ່ຊີສ ເຂົ້າກັນຢູ່. ຫຼັງຈາກນັ້ນກໍຈົບ ເບິດຢູ່ 300 ປາຍ. ຫຼັງຈາກນັ້ນກໍກັບໄປດ່ານເນາະ ກໍຊື້ປີ້ 35 ບາດເນາະ ເພາະວ່າລ່ວງເວລາ ກໍລົດເມມາກໍຂຶ້ນລົດເມ ຂ້າມດ່ານມາແປັບດຽວເນາະ ກໍຂຶ້ນລົດເຈົ້າຂອງຂັບເມືອບ້ານນອນ ບາຍບາຍ.